ຮາໂຫຼ ຢູທູບ ສະບາຍດີໝູ່ເພື່ອນ. ມື້ນີ້ຂ້ອຍຊິມາຣີວິວຖົງມື ຫຼື ສົບມືແບບເຄິ່ງນິ້ວເນາະ, ແຕ່ວ່າຂ້ອຍມັກບ່ອນດຸ່ມມັນນີ້ແຫຼະ ພວກເຈົ້າ ສຸດຍອດເລີຍ. ມັນເປັນເຫຼັກສະແຕນເລດເນາະ, ບົນນັກເກິລມັນນີ້ນະ, ຍີ່ຫໍ້ກໍນີ້ແຫຼະ ໂມໂຕສະປອດເນາະ. ອັນນີ້ກະແບບຕີນຕຸກແກ ບ່ອນຮັດແຂນ ຮັດຂໍ້ແຂນ ເປັນຕີນຕຸກແກເນາະ ໝັ້ນຄົງ. ນີ້ ທາງຝ່າມືກໍເປັນແບບຊີ້ ມີອັນຮອງກັນຝ່າມືເນາະ ເປັນຢາງພລາສຕິກໜາໆ ຫຍິບເພີ່ມຮອງອີກ. ເບື້ອງຂວາກໍຈະເປັນແບບຊີ້ ເບື້ອງຂວາ ແລ້ວກໍດ້ານຊ້າຍກີ້ນີ້ ເອົາໄວ້ໃສ່ຂັບບິກໄບເນາະ ຫຼືບໍ່ບິກໄບກໍແລ້ວແຕ່ນະ ຂັບແມງກະໄຊເນາະ. ຂັບແລ້ວກໍ ໂອ້ ມີປະໂຫຍດເດ້ເນາະ ເວລາມີເລື່ອງກໍສັດແຂ້ວຄູ່ຕໍ່ສູ້ອອກພຸ້ນແລ້ວ ເປັນເຫຼັກພຸ້ນນະ ແທນສະໜັບມືໄດ້ເລີຍນະ ບໍ່ຜິດກົດໝາຍອີກເນາະ. ນີ້ບໍ່ຜິດກົດໝາຍ ເຮົາຖືສະໜັບມືໄປ ຕຳຫຼວດເຫັນຜິດກົດໝາຍເດ້ເນາະ. ອັນນີ້ບໍ່ຜິດກົດໝາຍ ມັນເປັນອັນຖົງມືເນາະ ແຕ່ວ່າບ່ອນນັກເກິລມັນເປັນເຫຼັກເດ້ ເປັນເຫຼັກສະແຕນເລດ. ເວລາມີເລື່ອງມານີ້ ເບິ່ງ ສະບາຍເລີຍ ບໍ່ຕ້ອງໃສ່ສະໜັບ. ອັນນີ້ໃສ່ແຂ້ວເຫ່ຍໄປພຸ້ນແຫຼະມຶງເອີຍ. ນີ້ຊ້າຍຂວາ ເວລາໃສ່ເຂົ້າໄປກໍຈະເປັນແບບຊີ້ ນີ້ ນີ້ມືຂ້ອຍກໍຊິປຸ້ມໆແດ່ລະ ຕາມເພງຄົນຕຸ້ຍນະ. ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ມີແຕ່ມາຣີວິວຖົງມືເນາະ ທີ່ມັນເປັນດຸ່ມເຫຼັກສະແຕນເລດເນາະ ໄວ້ຂັບແມງກະໄຊ. ຝາກໝູ່ເພື່ອນຊ່ວຍກົດໄລ້ກົດແຊຂ້ອຍແດ່ເດີ ຊັບກະຫຼຸດ.